ສະບາຍດີ ສະບາຍດີພີ່ນ້ອງເນາະ ມື້ນີ້ເກັບກາເຟພີ່ນ້ອງ ທີມງານເກັບກາເຟເຮົາເນາະ. ອັນນີ້ສວນຢູ່ກະຫຼົງພີ່ນ້ອງ ສວນຢູ່ກະຫຼົງ ບ້ານແປດດັງ. ໂອ້ ທີມງານເຮົາ ເອົາ ເຮັດ ເຮັດ. ຄັກໆໆໆ ພີ່ນ້ອງເຮົາ ເອົາ ມາເບິ່ງບັນຍາກາດພີ່ນ້ອງ ຊົມບັນຍາກາດໃນສວນເດີ ບ້ານແປດດັງພີ່ນ້ອງ ກາຫຼົງ. ມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເຮົາເບິ່ງ ເພື່ອເປັນທີ່ລະລຶກພີ່ນ້ອງເອີຍ. ເອົາ ຕິດຕາມຊົມກັນເດີພີ່ນ້ອງເດີ. ອັນນີ້ແມ່ນຂຶ້ນມາຖ່າຍຢູ່ເທິງພູພີ່ນ້ອງ. ຂໍອະນຸຍາດເດີພີ່ນ້ອງເດີ ບັນທຶກພາບບັນຍາກາດແດ່. ບັນຍາກາດສວຍງາມພີ່ນ້ອງ ທຳເລ ວິວສວຍໆ ພີ່ນ້ອງ ວິວສວຍໆ. ນີ້ແຫຼະພີ່ນ້ອງ ບັນຍາກາດເຂດພູກະຫຼົງນາຊາວພີ່ນ້ອງ. ງາມບໍ່ພີ່ນ້ອງ ງາມບໍ່? ອັນນີ້ແມ່ນພີ່ນ້ອງມາທາງໃດບຸລະ ຜູ້ນີ້ ບໍ່ໄດ້ຖາມເບິ່ງຊະນີ້. ຊິໄປສຳພາດກ່ອນພີ່ນ້ອງ ສຳພາດເບິ່ງພີ່ນ້ອງເຮົາມາທາງໃດແດ່. ຂໍອະນຸຍາດເດີ ຂໍອະນຸຍາດເດີພີ່ນ້ອງເຮົາ. ບັນຍາກາດສວຍງາມພີ່ນ້ອງ ສວນກາເຟກາງ ເຂດກະຫຼົງ ບ້ານກະຫຼົງພີ່ນ້ອງ ແປດຫຼັງ. ອັນນັ້ນເຈົ້າພາບໃຫຍ່ເພິ່ນພຸ້ນ. ລູກສາວເຈົ້າຢູ່ບ້ານໃດ? ຢູ່ຕາຢິກເສືອ. ຕາຢິກເສືອບໍ? ໂດຍ. ໂອ້ຍ ຊື່ບ້ານເຈົ້າແນ່ນອນເວີຍ ຕາຢິກເສືອ. ໄດ້ຈັກສອບແລ້ວ? ໄດ້ສອບປາຍ. ສອບປາຍ. ຂໍອະນຸຍາດຖ່າຍຮູບແດ່ເດີ. ຕິດຕາມເບິ່ງໃຫ້ແດ່ເດີ ໂດຍ ໃນຊ່ອງຢູທູບ ວິຖີຊາວສວນ ປາກຊ່ອງເມືອງໜາວ ຢູ່ບ້ານນ້ຳຕ່າງ ຈຸດຖ່າຍທຳເດີ. ຄັນເຫັນກໍກົດໄລກົດແຊໃຫ້ແດ່ ຕິດຕາມພ້ອມແຮ່ງດີ. ໄປເກັບພາບບັນຍາກາດກ່ອນໄດ້ມາລະ. ມາເລີນ້ອງມາເກັບກາເຟ ມາເລີນ້ອງມາເກັບໝາກແໜ່ງ. ໄດ້ຈັກສອບລະເຈົ້າ? ບໍ່ທັນໄດ້ສອບ ບໍ່ວ່າຕິ. ກາເຟກໍໝາກດີເນາະ. ເຈົ້າຢູ່ໃສເກາະ? ຢູ່ກອງ. ຫ້ວຍກອງບໍ? ອໍ ອັນນີ້ພີ່ນ້ອງຫ້ວຍກອງ. ໄປເບິ່ງບັນຍາກາດ ໄປເບິ່ງຫຼາຍໆຈຸດຫຼາຍບ່ອນພີ່ນ້ອງ. ຂໍອະນຸຍາດນຳເນາະ ຜູ້ໃດມັກເຂົ້າກ້ອງກໍເຂົ້າ ຜູ້ໃດບໍ່ເຂົ້າກໍບອກເດີ ຊິບໍ່ເບີໃຫ້ດອກ. ໂອ້ ນີ້ ອໍ ມັນກະໄດ້ເຄິ່ງມື້ແລ້ວເນາະ ກະໄດ້ຜູ້ລະສາມສອບ ສີ່ສອບ. ຂໍອະນຸຍາດເດີພີ່ນ້ອງເດີ ຜູ້ໃດບໍ່ມັກເຂົ້າກ້ອງເຂົ້າຮູບກໍບອກແດ່ເດີ ຊິເບີໃຫ້ດອກເດີ ຊິເບີໃຫ້ດອກ ບໍ່ເປັນຫຍັງ. ຫຼານນ້ອຍຢູ່ໃສເຈົ້າ? ຮະ? ເຈົ້າຢູ່ບ້ານໃດ? ຮະ? ບ້ານໃດເຈົ້າ? ບ້ານຕາຢິກເສືອ. ອໍ ກໍພີ່ນ້ອງເຮົາເອງ ບ້ານຕາຢິກເສືອ. ດີ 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 ດີ. ໂອ້ ຂະຫຍັນ ຂະຫຍັນ. ມື້ແລງມີໂບນັດໃຫ້ເພິ່ນວ່າ. ໂອ້ ເກັ່ງ ເກັ່ງ ເກັ່ງ. ພັກຮຽນມື້ນີ້ ໂອ້ ດີແລ້ວ ພັກຮຽນແລ້ວ ມາຊ່ອຍວຽກຄອບຄົວ ມາເກັບກາໂຟມກາເຟນຳ. ຕາຢິກເສືອເນາະ. ເອີ ຂໍອະນຸຍາດແດ່ເດີ ຖ່າຍຮູບແດ່ເດີ. ຮະ? ຖ່າຍ ຖ່າຍ ຫາປິ່ນຂ້າງໃສ່ໂລດເນາະ. ຂໍອະນຸຍາດ ຂໍອະນຸຍາດ. ຄັນວ່າບໍ່ ບໍ່ສາມາດອອກກະບໍ່ເປັນຫຍັງ ກະບອກໄດ້ ບໍ່ເປັນຫຍັງ. ເຮົາກະບໍ່ໄດ້ລະເມີດສິດທິສ່ວນຕົວເນາະ ເພາະວ່າເຮົາກະເຮັດຕາມກົດເກນກົດລະບຽບຂອງຊ່ອງຂອງຢູທູບຄືກັນພີ່ນ້ອງ. ຖ້າຜູ້ໃດບໍ່ມັກກະບອກ ເຮົາກະເບີໃຫ້ ຕັດອອກໃຫ້ເນາະ. ເອົາ FC ເຮົາ ທ່ານຜູ້ຊົມເດີ ຜູ້ໃດເຫັນຄລິບເຫັນວິດີໂອກະຕິດຕາມໃຫ້ແດ່ ກົດໄລກົດແຊເດີພີ່ນ້ອງເດີ. ອັນນັ້ນທີມງານຫົວໜ້າເພິ່ນຫັ້ນ ນຳທີມງານມາເກັບກາເຟນີ້ ເສຍໃຫຍ່ໃຈດີເພິ່ນ ເສຍແອບ້ານພຸ້ນດະ ບ້ານນ້ຳຕວດ. ໂອ້ ຂອບໃຈ ຂອບໃຈເນາະ ທີ່ນຳທີມງານເຂົ້າມາມື້ນີ້. ດີ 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 ຈັ່ງຊີ້ລະພີ່ນ້ອງ ພິທີ ຖ່າຍແລ້ວ ໄລ່ວິວແລ້ວ ເຫັນເບິດ ເຈົ້າກໍເຫັນເບິດແລ້ວ. ຕິດຕາມໃຫ້ແດ່ເດີ ຊ່ອງຢູທູບພິທີຊາວສວນປາກຊ່ອງເມືອງນາວ. ຄັນເຫັນກໍກົດໄລກົດແຊກົດຕິດຕາມໃຫ້. ຊ່ອງກໍເຮັດມາດົນແລ້ວ 3-4 ປີແລ້ວ ຫາກໍເພິ່ງມາຜ່ານປີນີ້ແຫຼະ. ກໍໄດ້ເງິນນຳເພິ່ນ ໄດ້ເຫັນເງິນໃນອາກາດນຳເພິ່ນ ກໍດີໃຈຫຼາຍພີ່ນ້ອງ. ໄດ້ໜ້ອຍກໍຢ່າມັນ ຊ່ອງເຮົາຊ່ອງບໍ່ດັງເນາະ ເຮົາຊ່ອງບ້ານນອກບ້ານນາ ຊ່ອງພິທີບ້ານໆ ໄດ້ໜ້ອຍກໍຢ່າມັນ. ຄ່ອຍເຮັດໄປ. ຖ້າເຮົາໂຊກດີເນາະ ຊິມີຜູ້ຕິດຕາມເປັນແສນເປັນລ້ານກໍມີໄດ໋ເນາະ ອະນາຄົດເນາະ. ຕອນນີ້ກໍບໍ່ຫຼາຍດອກ ກຳລັງໄດ້ 4,000 ປາຍ 5,000 ຄົນ ກໍຖືວ່າດີອົກດີໃຈນຳ FC ທ່ານຜູ້ຊົມຕ່າງໆຫັ້ນແຫຼະ ທີ່ເພິ່ນອຸປະຖຳຄ້ຳຊູມາ ທີ່ຊ່ອຍກົດໄລກົດແຊກົດຕິດຕາມ ຊ່ອຍເບິ່ງຄລິບວິດີໂອໃຫ້ ຈົນເຮັດໃຫ້ຊ່ອງເຮົາເຕີບໂຕຂຶ້ນມາໄດ້ເນາະ ຈົນໄດ້ເປັນພາດເນີ ເປັນຜູ້ຜ່ານພີ່ນ້ອງ. ຂໍຂອບອົກຂອບໃຈຫຼາຍໆນຳເພິ່ນເນາະ. ອັນນີ້ກໍແມ່ນບໍ່ທັນໄດ້ເກັບຕົ້ນນີ້ ໂອ້ຍເນາະ ແຕ່ອີ່ຕົນມີແຕ່ໃບ ບໍ່ມີໝາກ. ໂອເຄ ໂອເຄ ດຽວໆ ຊິຈັດການເອງດອກ ໃຫ້ບັກສ່ຽວພຸ້ນແຫຼະ. ໂອ້ ນີ້ພີ່ນ້ອງເອີຍ ກົກກາເຟນີ້ ປີໜ້າຖືວ່າບໍ່ໄດ້ເກັບແລ້ວນີ້ ສົງໄສໄດ້ສົ່ງສະການບໍ່ຈັກປີໜ້ານີ້ ຕາມເບິ່ງນີ້ ມີແຕ່ໝາກນີ້ ເພິ່ນເອີ້ນວ່າກາເຟມັນໝາກ. ຮະ ໃສ ໃຜບອກ ບໍ່ໄດ້ຍິນນະ. ມື້ແລງ ມື້ແລງ ຂໍອະນຸຍາດເດີນ້ອງຫຼ້າ ເຈົ້າຢູ່ບ້ານໃດ? ບ້ານໃດເຈົ້າ? ຮະ? ບ້ານຫຍັງ? ນ້ຳຕວດ. ນ້ຳຕວດຄືກັນບໍ່ນີ້? ອໍ ດີໃຈນຳ ດີໃຈນຳ ດຸດັນ. ໂອ້ ແມ່ນນະເນາະ ຫຼານເນາະ. ຫຼານນີ້ເນາະ ໃຫຍ່ໄວເນາະ. ເມື່ອກ່ອນຍັງບໍ່ທັນໃຫຍ່ ຂ້ອຍກໍບໍ່ໄດ້ລົງໄປດົນແລ້ວ ທາງບ້ານເຂົາເຈົ້າ. ຮູ້ແລ້ວ ຮູ້ແລ້ວ. ອັນນີ້ເປັນຜູ້ເມຍເນາະ ຜູ້ນີ້ເນາະ. ຜູ້ເມຍນີ້ຢູ່ບ້ານໃດຫະ? ຮະ? ເມືອງໂຂງ. ເມືອງໂຂງ. ແມ່ນ. ເມືອງໂຂງ ແດນໃຕ້ ຈຳປາສັກ. ໂອ້ ບ້ານເຈົ້າປ່າຫຼາຍເນາະ. ຂໍອະນຸຍາດເນາະ ຊິໃຫ້ເບິ່ງຫຼານເຮົານີ້ ເພິ່ນມາຈາກເມືອງໂຂງນີ້ ມາເປັນໄພ້ທາງເມືອງປາກຊ່ອງແດນໜາວເດີນີ້. ກໍເປັນຄົນດຸດັນຢູ່ໄດ໋ລະ ເກັບກາເຟກໍໄວໆເດ ເບິ່ງມືຈົນແປັບໆໆໆຢູ່ນີ້. ມື້ນີ້ກໍໄດ້ຫຼາຍກວ່າໝູ່ວ່າຊັ້ນ ໄດ້ຫ້າສອບປາຍລະ ເຊົ້າມານີ້. ເອົາຕອນແລງນີ້ກໍຊິໄດ້ຢູ່ຕິ ປະມານເກົ້າສອບ 10 ສອບເພິ່ນວ່າ. ໂອ້ຍ ດີໃຈນຳເພິ່ນ ດີໃຈນຳເພິ່ນ ຫາເງິນເກັ່ງໄດ໋. ເອົາ ສູ້ໆໆ ພີ່ນ້ອງບ້ານເຮົາສູ້ເດີ ເປັນກຳລັງໃຈໃຫ້ເບິດທຸກຄົນເດີ. ເອົາ ຊ່ອຍກັນໄປ ຊ່ອຍກັນໄປພີ່ນ້ອງ. ເອົາ ສຸດທ້າຍ ສຸດທ້າຍຄລິບເຮົາກໍຊິບໍ່ມີຫຍັງຝາກຕ້ອນເຖິງພີ່ເຖິງນ້ອງ ທັງທ່ານຜູ້ຊົມເນາະ ທັງ FC ທຸກພື້ນພາກພີ່ນ້ອງເນາະ ບໍ່ວ່າພາຍໃນ ແລະ ຕ່າງປະເທດເນາະ ທົ່ວໂລກ. ເຫັນຄລິບນີ້ແລ້ວກໍກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເດີ. ເອົາ ຊ່ອງຢູທູບສົມຫວັງກະເສດ ຊ່ອງຢູທູບພິທີຊາວສວນ ປາກຊ່ອງເມືອງນາວເນາະ ເພາະວ່າຊິບໍ່ໄດ້ລົງຊ່ອງຢູທູບສົມຫວັງການກະເສດເດີ ວິດີໂອນີ້ ຊິເອົາລົງຊ່ອງໂຕນີ້ພີ່ນ້ອງ ພິທີປາກຊ່ອງເມືອງນາວນີ້ແຫຼະ. ຖ່າຍຄລິບ ຖ່າຍຄລິບ ມາເບິ່ງຕົ້ນໜຶ່ງພີ່ນ້ອງ ນີ້ ເບິ່ງກາເຟ ໝາກກະດົກໆນີ້. ເອົາ ຂອບໃຈ ຂອບໃຈພີ່ນ້ອງທີ່ເຂົ້າຢ້ຽມເຂົ້າຊົມເດີ ໂອ້ ຂອບໃຈຫຼາຍໆ. ໂອ້ຍເນາະ ໄດ້ແຕ່ 9 ນາທີ ຝືນອີກວັນໜຶ່ງບໍ່ຈະໄດ້ ຈຶ່ງໄດ້ສາມໂຄສະນານີ້ 10 ນາທີ 58 59 60 10 ນາທີເຕັມ. ເອົາ ຝືນອີກໜ້ອຍໜຶ່ງ ຝືນອີກໜ້ອຍໜຶ່ງ ພໍໄດ້ຄ່າໂຄສະນາແດ່. ໂຄສະນາສາມຂັ້ນຕອນນີ້ ຕອນຕົ້ນ ຕອນກາງ ຕອນຈົບ. ອ້າວ ຊິມາເອົາທັງເຈົ້າພາບໃຫຍ່ທາງບ້ານນ້ຳຕວດເຮົາເບິ່ງກ່ອນ. ແນ່ ເຈົ້າພາບເຮົານີ້ ນຳທີມງານມານີ້. ໂອ້ຍ ແນວນີ້ລະ ເພິ່ນເຮັດກະລົງໃຫຍ່ເດີພີ່ນ້ອງ. ກະລົງໃຫຍ່ນີ້ ໄປເບິ່ງໃກ້ໆນະ. ພິທີເນາະ ພິທີ ອັນ ພີ່ນ້ອງເຮົານີ້ເພິ່ນເຮັດຂອງແຄບກາເຟເດີ ອັນນີ້ນີ້. ເພິ່ນເຮັດມັດໄມ້ໃສ່ຜ້າຫວັດ ເພິ່ນກະເກັບລົງນີ້ລະ. ສະບາຍ ໂຕນີ້ເຄື່ອນທີ່ໄດ້ສະບາຍ ບໍ່ຍາກຄືເຮົາແບກກະລົງໃຫຍ່ເຮົາ. ໂອ້ຍ ຄັກໆໆ. ເດີ ໃຜເຫັນຢູທູບກະຕິດຕາມໃຫ້ແດ່ເດີ. ສະດຸ້ງສອນກາເຟວ່າຊັ້ນ. ເພິ່ນວ່າສະດຸ້ງສອນກາເຟ ເພິ່ນວ່າ ແລ້ວແຕ່ຜູ້ຊິເອີ້ນເນາະ ເອີ້ນຈັ່ງໃດກໍໄດ້ເບິດ. ໂອ້ ບັນຍາກາດສວຍງາມພີ່ນ້ອງ. ມີທຳເລ ມີທິວທັດທຳມະຊາດ ຄັກໆໆໆ. ເອົາ ຂອບອົກຂອບໃຈເດີພີ່ນ້ອງເດີ. ເອົາ ສ່ຳນີ້ລະ ຄລິບນີ້ກໍດີ.